ໄດ້ຂອງແຊບອີກແລ້ວພີ່ນ້ອງເອີຍ ໄດ້ອາຫານແຊບອີກແລ້ວຂ້ອຍນະ ບຸນປະທຸກຄົນຊ່ວງນີ້. ເຫັນຫາງການ ໂລ 3 ໂລບໍ່ໄດ້ແມ່? 3 ໂລເຄິ່ງ 3 ໂລ 6 ກຣາມ. 3 ໂລ 6 ກຣາມບໍ່ໄດ້. ສະບາຍດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ກະເທັບຊ່ອງບ່າວຜູ້ໄທ. ມື້ນີ້ກະໄດ້ອາຫານດີໆອີກແລ້ວພີ່ນ້ອງເອີຍ. ນີ້ ເນື້ອຜານທຸກຄົນ ຫຼືວ່າຊີ້ນຜານ ຊື້ນຳເຂົາເຈົ້າທຸກຄົນເດີ ເຂົາເຈົ້າມາເລາະຂາຍ ຫຸດລະແສນນີ້ ພໍກິນຢູ່ໃດ໋ ເຖິງກະດູກ ເຖິງຊີ້ນ ເຖິງຕັບ ເຖິງຍໍມັນທຸກຄົນ ໂລໜຶ່ງ ໂລລະແສນ. ຊາວບ້ານເຂົາເຈົ້າໄດ້ດຸຢູ່ທຸກຄົນເດີ ແຕ່ວ່າໄປໄກ ເຂົາໄປມີຮອດທຸກຄົນ ບ່ອນປ່າຜານໄດ້ ບ່ອນປ່າຜານນີ້ນະ ໄກເຕີບທຸກຄົນເດີ ປະມານ 10 ປາຍກິໂລພຸ້ນ ຈຶ່ງຮອດບ່ອນໄດ້ຜານ ບ່ອນໄດ້ໝູທຸກຄົນ. ຈັກມື້ເຂົາຊິໄປລອງເບິ່ງທຸກຄົນເດີ ເຂົາຮູ້ຢູ່ປ່າຕອນນັ້ນນະ ເຄີຍໄປຢູ່ ເຄີຍໄປແຕ່ປີກາຍທຸກຄົນ. ມາເດີ ມາກິນລາບຜານນຳກັນມື້ນີ້ ມື້ຊີ້ນມັນຍັງເມີໆຢູ່ເລີຍ. ຜານຜູ້ໄດ້ກິນນະ ຜານນີ້ມີເຕີບທຸກຄົນ ປະມານ 14-15 ໂລ ຜານນີ້. ມື້ນີ້ມາເຮີຊາວໄທລາບສູ່ກິນ ພໍໄດ້ຜານມາເຮີເຈົ້າ. ສະບາຍດີເດີ. ເຂົາໄປຍິງກິນ ໄວແທ້ ໄດ້ຜານໂຕໜຶ່ງ ໄດ້ພຸດໜຶ່ງ ຜູ້ໄປຍິງນະ ປັນກັນເດ້ ຫຼາຍຄົນ ໄດ້ພຸດໜຶ່ງທຸກຄົນເດີ. ມາເຮີຊາວຜູ້ໄທ. ອັນນີ້ຕົ້ມເອົານ້ຳສົດ ນີ້ກະດູກນີ້ ກະດູກຕົ້ມເອົານ້ຳສົດ ຈະລາບເດີ ໝອກເຂົາເຈົ້າ. ປ້າເອີຍ ຊີ້ນຊັ້ນຂະໜາດນີ້ ລາບ ຊີ້ນ ປ້າ ຊີ້ນ ລາບງາມໆທຸກຄົນເດີ. ລາບຜານນີ້ຕ້ອງສະຫວາຍນ້ຳຊິບ ສະຫວາຍນ້ຳພ້ອມ ນີ້ຫວາຍກໍໄດ້. ເອົາ ສູດ ເອົາມີຫຼາຍ ເອົາດົງໜຶ່ງກໍພໍ. ສູດຂອງຂ້ອຍທຸກຄົນ ລາບຜານຕ້ອງສະຫວາຍ ຜັກສະຫວາຍ ສຸດຍອດເລີຍ. ລາບກະຮອກຄືກັນເດ້. ປ້າເພນະ ເຂົາຄືຫຼາຍເນາະ. ຊາວໄທພັກທ່າ ອາຫານຕັດອາວາຍກໍທຸກຄົນ. ຕອນຜູ້ມີເຄີຍກິນລາບຜານສະຫວາຍນະ ລອງເຮັດລອງເບິ່ງເດີຄົນເດີ. ລາບຜານ ລາບກະຮອກກໍໄດ້. ເຮົາກໍນ້ຳລຳທຸກຄົນ ເໝາະກັນເດີ. ສ່ວນຫຼາຍບ້ານຂ້ອຍທຸກຄົນ ບ້ານຫ້ວຍສານ ເມືອງເຊໂປນ ແຂວງສະຫວັນນະເຂດນີ້ນະ ລາບຜານ ລາບກະຮອກນີ້ ຂາດບໍ່ໄດ້ແທ້ທຸກຄົນ ຫວາຍ. ໜຶ່ງມາເຮີມັນຫຼາຍທຸກຄົນ ສອງມາກໍແບບມັນເຮົາກັນຫັ້ນນະ ພໍດີແຊບທຸກຄົນເດີ. ຂົມໆ ຫອມໆ ຫອມຫວາຍໜ້ອຍໜຶ່ງ ຄັກ. ສອງຍອດແລ້ວກໍພໍລະ ພໍດີ ພໍດີຄົມອຳລຳທຸກຄົນ. ຖ້າວ່າຫວາຍຫຼາຍກວ່ານີ້ນັ້ນ ລາບຫວາຍເສື້ອຜານທຸກຄົນເດີ. ອັນນີ້ລາບຜານສະຫວາຍ. ປຶ້ ບໍ່ປຶ້ນະ. ໂອ້ ຄັກອີ່ຫຼີເລີຍ. ໄຂ່ແຕ່ສັບໃຫ້ເຫັນທຸກຄົນ. ສາວຜູ້ໄທວ່າ ເພິ່ນວ່າເພິ່ນມີຖະໜັດຜັກທຸກຄົນ ມັນພົງເອົາເບິດ ເປັນແຕ່ວ່າຜັກອີ່ຫຍັງ. ໜັງມັນຈະພົງອອກເດ້. ນີ້ວາຍ ເຮົາກໍພັກ ກະວ່າຊີ້ນມັນເລີ່ມມຸ່ນໜ້ອຍໜຶ່ງ ກໍພໍ ເຮົາກໍຕຳດ້ວຍວາຍທຸກຄົນ. ເອົາຜັກແລ້ວກໍມາຜັກຕໍ່ທຸກຄົນ. ຜັກມັນ ຜັກຕອນດຽວໂລດ ຕອນນ້ອຍໆ ຫວາຍ. ກະດູກເຮົາຈະນຳສົດທຸກຄົນ. ນີ້ ມືຄັນເລີຍ ມັນຈະຄັກ. ໂອ້ຍ ຄົງຢາກ ມືຄັນມັນເຮົາມັນຄັກເລີຍ. ເອົາໄປແຕ່ແຊບເນາະ. ເຕັມຫຼາຍ. ຫອມທຸກຄົນເດີ. ລາດຜ່ານໜຽວໆ ເບິດເທົ່ານັ້ນເລີຍ. ຫອມໄດ້ຮອດເຈັດແປດຫຼັງຄາເຮືອນ. ຊີມທຸກຄົນເດີ ຊີມເບິ່ງກ່ອນວ່າສີມືສາວຜູ້ໄທຍັງຄືເກົ່າຢູ່ບໍ່. ແມ່ນໄດ້ບັງຕິພີ່ນ້ອງເອີຍ ເບິດເທົ່ານັ້ນຄວາມແຊບ. ຄັນຕິຢ້ານມື້ໜ້າມີໄດ້ກິນທຸກຄົນ ໄດ້ເຮັດກິນເອງ ຍ້ອງເອົາ ແມ່ນເນາະ. ແນວນັ້ນແຫຼະ ຄົນຮູ້ຍ້ອງກິນ. ງາມເດີທຸກຄົນເດີ ເປັນໄລ ຖ້າຜູ້ສົນໃຈຈີບໄດ້. ໂສດ ໂສດລູກສອງ. ຫຍ້າ ຄົນລະເຄິ່ງ. ກິນນຳກັນທຸກຄົນເດີ ແຕ່ຂອງຄົນມາກິນຄືຮອດເຂົ້າພໍ່ເຂົ້າແມ່ ນີ້ແບ່ງໃຫ້ເຂົ້າແມ່ທຸກຄົນ ນີ້ ກິນນຳກັນທຸກຄົນເດີ. ຂ້ອຍໄດ້ກິນສ່ຳໃດ ພໍ່ແມ່ກໍໄດ້ກິນສ່ຳນັ້ນລະ ໄດ້ເບີກະຢ່າ ໄດ້ເກາະ ໄດ້ກະແຕ ໄດ້ນົກ ໄດ້ກະຮອກໂຕໜຶ່ງ ມາລາບກັນຍັງແບ່ງໃຫ້ເພິ່ນທຸກຄົນ. ເຮີ້ຍ ຈະເກັບຜັກຖ້າເດີ. ບັດນີ້ກໍຂໍອະນຸຍາດໄປສົ່ງຂອງກິນໃຫ້ເຂົ້າພໍ່ເຂົ້າແມ່ກ່ອນທຸກຄົນ. ມາເດີ ລຸງປ້ານ້າອາ ນ້າບ່າວສາວ ເບິດສູ່ຄູ່ທຸກຄົນ ລາບຜ່ານມື້ນີ້ ສີມືຊາວຜູ້ໄທ. ມາເດີ ມາເດີ. ຜູ້ຊາຍເອັດເວີ ອ້າຍເກົ່າ ອ້າຍ. ເບິດເລີຍກິນເຂົ້າ ມີຫັນ ມີຫັນ ມີແຮງເບິດເລີຍ ເດັກນ້ອຍ ມີຫ້າວ ມີຫັນເບິດເລີຍ. ບໍ່ເລື່ອງຫຼິ້ນ ບໍ່ເລື່ອງກິນຊົມກິນແຊວ ບາເຕີ ຕະແຕັດ. ຂ້າພະເຈົ້າລະຢືນດອກກິນເຂົ້າ. ແດງ. ຕື່ມເລີຍ. ເປັນໄງລູກ? ແຊບຈ້າ. ຫາກະຕື່ນທຸກຄົນ ແຊບຕາເພິ່ນວ່າ. ກໍມີເຍອະນະກິນ ຂ້ອຍມັກມາກິນ ໄປໂຮງຮຽນເອົາຕະຫຼອດ. ເອົາເລີຍ ໂຮງຮຽນ ໂຮງຮຽນໄດ້ ດຽວນີ້ ໂຮງຮຽນນະ ລະລາຍໃນກົກມາກິນ ສຸກເກັບເອົາ ແມ່ທຸກຄົນມີແຕ່ເກັບເອົາ ປີນຂຶ້ນໄປລະ ແລ້ວຈັບເອົາ. ຈະເຄີຍເບິ່ງປີນັ້ນ ເພິ່ນປີນຂຶ້ນມາເອົາກົກ ປີນຂຶ້ນກົກໝາກງິ້ວອະ ສອງຄົນ ຝາກກັນຕໍ່ຕອນ. ມັນກໍໄດ້ງ່າຍໆນີ້. ຫຼັງຈາກກິນເຂົ້າກິນນ້ຳແລ້ວທຸກຄົນ ເຖົ້າພໍ່ເພິ່ນໂທຫາວ່າ ເພິ່ນມານທຸກຄົນເອີຍ ເພິ່ນມານສັດໃຫຍ່ເພິ່ນວ່ານະ ພໍໄດ້ແລ່ນມາທຸກຄົນ ເພິ່ນໄດ້ອີເຫັນທຸກຄົນ ວ່າເຫັນໂຮມ ເພິ່ນພະຍາຍາມແຮ້ວເພິ່ນ. ໄດ້ຂອງແຊບອີກແລ້ວພີ່ນ້ອງເອີຍ ໄດ້ອາຫານແຊບອີກແລ້ວຂ້ອຍນະ ບຸນປະທຸກຄົນ ຊ່ວງນີ້ໄດ້ກິນອາຫານດີໆ ໄດ້ປະມານ 2 ໂລ 2 ໂລປາຍທຸກຄົນ. ເພິ່ນພະຍາຍາມແຮ້ວ ສະເພາະໝາເມື່ອກີ້ນີ້ ມາສົ່ງລາບເມື່ອກີ້ນີ້ ມາສົ່ງລາບຜ່ານເມື່ອກີ້ນີ້ ມີເຫັນເພິ່ນ ຖາມທາງແມ່ວ່າ ເພິ່ນພະຍາຍາມແຮ້ວ. ບໍ່ໄດ້ກິນຊິມີແຕ່ຄົນເລີຍ. ເຫັນຫາງການ. ໂລ 3 ໂລບໍ່ໄດ້ແມ່? 3 ໂລເຄິ່ງ 3 ໂລ 6 ກຳ. 3 ໂລ 6 ກຳບໍ່ໄດ້. ກຳລັງປ່ຽນເຄື່ອງ ຈະໄປເຮືອນບຸນທຸກຄົນເດີ. ພໍດີແມ່ເຖົ້າພໍ່ໂທຫາເມື່ອກີ້ນີ້ ແລ່ນໄປທຸກຄົນ. ເພິ່ນມານທຸກຄົນເດີມື້ນີ້ ເພິ່ນພະຍາຍາມແຮ້ວທຸກຄົນ ເພິ່ນເຊີແຮ້ວຢູ່ໜ້າເພິ່ນ ມານະເພິ່ນເຊີໄດ້ ຊຸກ່ອນນະເພິ່ນ ຊຸກ່ອນນະເພິ່ນໄດ້ເຊີແມວທຸກຄົນ ເພິ່ນໄດ້ເຊີແມວ ແລ້ວກໍເພິ່ນໄດ້ອັນ ກະຈອນພອນ ມານຢູ່ເຖົ້າພໍ່ນະ ໄປຫຼິ້ນໄປເອັດໄປເຜົາໃຫ້ເພິ່ນ ໄປເອັດຢູ່ເອັດກິນໃຫ້ເພິ່ນ ເພິ່ນວ່າ ຈັກໜ່ອຍມາເຝົ້າເຮືອນເດີ ຊິຄ່ຳໆກ່ອນທຸກຄົນ. ອັນນີ້ກໍໄປເຮືອນບຸນກ່ອນ ໄປຊ່ອຍເຂົາເຈົ້າກ່ອນທຸກຄົນເດີ. ຕອນຄ່ຳຈຶ່ງໄປຫາໄອ້ກິນໃຫ້ເພິ່ນ. ອາຫານໝານປາກຂ້ອຍເດ້ທຸກຄົນມື້ນີ້ນະ. ມື້ວານນີ້ກິນແຫຼນ ເຊົ້າເພິ່ນກໍກິນຊີ້ນຜານ ບັດຕອນແລງນີ້ກິນເຫັນອີກທຸກຄົນ. ມາເດີ ມາເດີ ຄັນເພິ່ນເຢີແລ້ວມາກິນນຳກັນທຸກຄົນ. ເອົ້າ ມານີ້ຂໍຈົບຄລິບພຽງເທົ່ານີ້ກ່ອນທຸກຄົນ. ຄັນເພິ່ນມາເບິ່ງກໍຂໍມາຂອບໃຈຫຼາຍໆ ທ້າຍເພິ່ນເດີ ຂໍອະໄພຫຼາຍໆ. ສາມາດຄອມເມັນມາຕິຊົມໄດ້ທຸກຄົນ. ຢູ່ດີມີແຮງ ລ່ຳລວຍ ລ່ຳລວຍ ເປັນເສດຖີເງິນທອງເບິດສູ່ຄູ່ສູ່ຄົນ.